ຫ້ອງຄົວເພິ່ນກໍຖືວ່າກໍ່ແລ້ວພີ່ນ້ອງ ມີປະຕູອອກທາງດ້ານນັ້ນເນາະ. ຫ້ອງເຈົ້າສາມສາວງາມບໍ່? ງາມ ງາມແຮງ. ກາບທັກທາຍສະບາຍດີ ບັນຍາກາດຕອນສວຍໆ ໜ້ອຍໜຶ່ງທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຈະມາອັບເດດບ້ານຂອງສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫຼັງຈາກມື້ວານນີ້ເນາະ ແລ້ວເຮົາກໍໄດ້ອັບເດດໄປແລ້ວ ທີມງານຊ່າງກໍຖືວ່າເລັ່ງ ຄືຊ່າງອຸ້ມເພິ່ນກໍເລັ່ງເກັບສີທາງດ້ານໃນໃຫ້ລະອຽດຈົບງາມ ແລ້ວກໍທາງດ້ານທີມງານຊ່າງເພິ່ນກໍໄດ້ກໍ່ຫ້ອງນ້ຳ ຕິດຫ້ອງຄົວເນາະ ກໍຖືວ່າໃກ້ຈະສຳເລັດແລ້ວ. ແຕ່ມື້ນີ້ບ່າວຕຸກຈະມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມນຳກັນອີກຄັ້ງໜຶ່ງເນາະ. ໂອ້ຍ ມາມື້ນີ້ ມາມື້ເຊົ້ານີ້ ໄຂປະຕູລົດພໍດີ ຂີ້ຈຽມພີ່ນ້ອງເອີຍ ຂີ້ຈຽມໂດດເຂົ້າລົດເລີຍ ຕ້ອງໄດ້ໄຂໃຫ້ມັນອອກ. ຈັກມັນຊິອອກຫຼືບໍ່ ຄັນບໍ່ອອກນະຕາຍຄານັ້ນລະ ພໍແຮງລະພີ່ນ້ອງເອີຍ ຄືຊິເນົ່າຄາລົດເລີຍລະ ຂີ້ຈຽມນັ້ນເນາະ. ໄຂໃຫ້ມັນອອກ. ເອົາ ມາອັບເດດພີ່ນ້ອງນີ້ ສຳລັບມື້ນີ້ທີມງານຊ່າງເພິ່ນທາສີແລ້ວພີ່ນ້ອງນີ້ເນາະ. ສີກໍຊິອອກມາເປັນປະມານສີນີ້. ອັນນີ້ແມ່ນເພິ່ນທາສີຮອງພື້ນກ່ອນເນາະ ສີຂາວຮອງພື້ນ ແລ້ວເພິ່ນກໍທາສີນີ້ທັບເນາະ. ອັນນີ້ເພິ່ນທາສີນີ້ທັບປຸບ ໂອ້ ເປັນສີນີ້ ສີທີ່ສາມສາວເພິ່ນມັກເລີຍ. ຫ້ອງຄົວເພິ່ນກໍຖືວ່າກໍ່ແລ້ວພີ່ນ້ອງ ມີປະຕູອອກທາງດ້ານນັ້ນເນາະ. ນີ້ ອັນນີ້ຄືສີມັນຈະອອກເປັນສີແບບຂີ້ເຖົ້າ ຂີ້ເຖົ້າເນາະ ສີຕາມນ້ອງສາວເພິ່ນມັກນັ້ນລະ. ນ້ອງສາວເພິ່ນມັກແບບນີ້ ເຮົາກໍຈັດໃຫ້ແບບນີ້ເລີຍເນາະ. ແຕ່ຍັງບໍ່ທັນໄດ້ເກັບລາຍລະອຽດເທື່ອນີ້ເນາະ ດຽວເຮົາຈະໄດ້ເກັບລາຍລະອຽດເນາະ. ມັນກໍເຂົ້າກັນຢູ່ເດ້ເນາະ ພີ່ນ້ອງເນາະ ນະ. ອັນນີ້ຄືສີອອກຂີ້ເຖົ້າເນາະ ໂຕນີ້ເນາະ ເປັນສີແບບຂີ້ເຖົ້າ. ນີ້ງາມຢູ່ເດ້ລະ ເຮົາເບິ່ງທາງຂ້າງນີ້ເນາະ ເວລາມັນແຫ້ງລະອຽດແຮງງາມເລີຍ. ຕອນນີ້ເຮົາທາມັນຍັງປຽກຢູ່. ອັນນີ້ທີມງານຊ່າງອຸ້ມ ເພິ່ນກຳລັງ ອັນນີ້ທີມງານຊ່າງອຸ້ມເພິ່ນຊິມາເຮັດອັນກັນຂະໂມຍເນາະ ແມ່ນບໍ່? ຕາມຄຳຂໍຂອງ FC ແລ້ວກະຫຼວງຕາເນາະ ຫຼວງຕາຈິວເພິ່ນ ເພິ່ນໄດ້ເຮັດກັນຂະໂມຍມາ ເຮົາກໍໄດ້ເຮັດ ແຕ່ເຮົາຈະເຮັດເປັນລວງຊື່ຍາວໆ ຍາວໆ ຍາວໆ ເນາະ ເພາະບໍ່ໃຫ້ລົມຄົນໃນຫ້ອງນອນຂອງສາມສາວ. ນີ້ ອັນນີ້ຄືທາງດ້ານໃນພີ່ນ້ອງ ທີມງານຊ່າງເພິ່ນກຳລັງເຂົ້າໄປຕິດຕັ້ງ. ຈັກໜ້ອຍອ້າຍມາ ໄປຕິດຕັ້ງພີ່ນ້ອງ. ຍັງຢາກຍາວບໍ່? ຕິດຕັ້ງເພື່ອປ້ອງກັນຂະໂມຍນີ້ເນາະ. ອຽງໆ ແລ້ວກໍຕອກໆ ໜ້ອຍໜຶ່ງ. ແບບໄວ້ ແບບໄວ້ເນາະ ສະບາຍ ບາດເວລາໄຂປະຕູປະຕ່າງກໍມີອັນກັນຂະໂມຍ ຄັກເລີຍ. ສະບາຍດີສາມສາວ. ສະບາຍດີ. ໂອ້ ເປັນອີ່ສັງຄືໃສ່ໝວກໃສ່ຫຍັງຄັກແທ້ແທ້? ອົບຜິວບໍ່? ເອົາອອກໃຫ້ FC ໄດ້ເບິ່ງໄດ້ຊົມແດ່. ເອົາ ມື້ນີ້ມາຄົບເນາະ ມື້ນີ້ເນາະ. ມາຄົບທີມພີ່ນ້ອງສາມສາວ ນຸ່ງເສື້ອ ໂອ້ ມີແດງມີດຳນີ້ເນາະ. ຝ່າຍແດງຝ່າຍນ້ຳເງິນບໍ່ນີ້? ຖືວ່າມາແຕ່ເຊົ້ານີ້ເລີຍບໍ່? ມື້ນີ້ບໍ່ໄດ້ໄປວຽກບໍ່? ພັກບໍ່? ຖ່າຍຄລິບເນາະ. ກໍເລີຍພັກ ບໍ່ໄດ້ໄປມື້ນີ້ເນາະ. ຖືວ່າໄດ້ເຫັນແລ້ວເນາະ ຄວາມຈົບຄວາມງາມ. ມື້ວານນີ້ໄປຫາແມ່ບໍ່? ເປັນໃດແມ່ ແມ່ເພິ່ນວ່າແນວໃດ? ວ່າຢາກໄປ ວ່າຢາກມາບໍ່? ໂດຍ ມື້ໃດເພິ່ນຊິມາ? ວັນທີ 10 ວັນທີ 10 ແຕ່ວ່າຖ້າແລ້ວເດືອນໜຶ່ງອະ ລາວວ່າຖ້າແລ້ວວັນທີ 12 ເຂົາຊິສະຫຼຸບ ກໍມາວັນທີ 12. ໂອ້ ຄວາມໝາຍຄືຖ້າສົມມຸດຊິສະຫຼຸບວຽກສະຫຼຸບງານແລ້ວຈັ່ງມາເນາະ. ຄັນມາ ມາວັນທີ 10 ກໍພໍກະເທີນເນາະ. ຄັນຊິເມືອກໍພໍກະເທີນ ຕ້ອງໄດ້ຢູ່ເລີຍຄັນມາເນາະ. ອາໄສວ່າໃກ້ໆຈັ່ງມາເນາະ. ໄປກັບໃຜບາດນີ້? ແລ້ວກໍນ້າບ່າວ. ໂອ້ ຄ່ຳບໍ່ຈະມາ? ຄ່ຳເນາະ 5 ໂມງເນາະ. ໂດຍ ນີ້ພີ່ນ້ອງ ອາດຊິນອງນັ້ນໜ້ອຍໜຶ່ງເດີ ອ້າຍຊ່າງເພິ່ນເຮັດວຽກເນາະ. ຮູ້ບໍ່ເພິ່ນຊິເຮັດຫຍັງຫັ້ນນະ? ບໍ່ຮູ້. ບໍ່ຮູ້. ເພິ່ນຊື້ເຫຼັກມານັ້ນໃດ໋. ໂດຍ. ອັນນັ້ນເພິ່ນຊິເຮັດຕິດກັນຜູ້ບ່າວ. ຖ້າເຫັນນະ ເຫັນຄົນຂະໂມຍແລ້ວເອົານັ້ນຟາດບໍ່? ບໍ່ແມ່ນ ຖ້າເຫັນຂະໂມຍແລ້ວເອົານັ້ນຟາດ ຈະວ່າໃດ? ມັນແມ່ນບໍ່ນໍນີ້ເນາະ? ແລ້ວເຈົ້າຊິປ້ອງກັນເນາະ ປ້ອງກັນເຮັດ ປ້ອງກັນຂະໂມຍຄືກາງຄືນເນາະ ຫຼືວ່າກາງເວັນ ຖ້າເຈົ້ານອນເວັນເນາະ ຖ້າເຈົ້ານອນເຢັນຄືໄຂປະຕູນີ້ ຄືປະຕູຄືຈັ່ງຊີ້ ເຂົາເຈົ້າຈະເຈາະເຫຼັກຕິດເປັນເສັ້ນເປັນເສັ້ນໄວ້ເນາະ. ບັດເມື່ອໃນກໍລະນີແບບວ່າ ຖ້າເຂົາເຈົ້າຢາກໄຂປະຕູນອນເວັນເນາະ ໂດຍ ຄົນຢາກໂດດເຂົ້າມາປ່ອງຢ້ຽມກໍເຂົ້າມາບໍ່ໄດ້ເນາະ ເພາະມີເຫຼັກໂຕນີ້ກັ້ນໄວ້ເດ້ ເຂົາເອີ້ນວ່າກັນຂະໂມຍ. ໂດຍ. ກັນຂະໂມຍກໍຄົນເຮົານີ້ແຫຼະ ຫາກແມງໄມ້ເຂົ້າໄດ້ເດ້ ແມງໄມ້ແມງຕອກນະ ຄວາມໝາຍຄືຄົນເຮົາ ແມງໄມ້ກໍບໍ່ໄດ້. ນີ້ແຫຼະ ນີ້ຄືຈຸອ້າຍເຮັດໂຕນີ້ໃຫ້ນີ້ແຫຼະນີ້ ແຕ່ວ່າມັນບໍ່ໄດ້ປິດປານນີ້ ມັນເປັນຊ່ອງເປັນຊ່ອງໃຫ້ລົມຜ່ານເຂົ້າມາ. ໂດຍ. ເນາະ ເຂົາເອີ້ນວ່າເຮັດຄືຄຸກຫັ້ນແຫຼະ ຂັງເຂົາເຈົ້າໄວ້ ເຮັດຄືຄຸກ ວາສະໜາວ່າເຮັດຄືຄຸກວ່າຊັ້ນເນາະ. ວ່າໂຕນີ້ບໍ່ໄດ້ເຮັດທາງນອກນີ້ ຊິເຮັດແຕ່ຫ້ອງນອນໃຫ້ເຈົ້າສອງຫ້ອງ ຫຼວງຕາວ່າຢ່າງທີ່ຫຼາຍໃຫ້ໄດ້ຫ້ອງນອນສອງຫ້ອງເນາະ ກໍເລີຍເຮັດຫ້ອງນອນນັ້ນເນາະ ຫ້ອງນອນສາມສາວຫັ້ນແຫຼະ ຫ້ອງນອນໃຫ້ເຈົ້າເອງນັ້ນແຫຼະນະ ໃສ່ຢູ່ນີ້ ໄປ ອາຊິສາທິດໃຫ້ເບິ່ງ ໄປ ມາເບິ່ງ ເຂົ້າຫ້ອງນີ້ກໍໄດ້ ເຂົ້າໄປເລີຍ ນີ້ເດ້ ເຂົາເຈົ້າຈະຕິດຂ້າງນີ້ ນີ້ ແລ້ວກໍຂ້າງນີ້ ແລ້ວກໍລຸ່ມນີ້ ແລ້ວກໍເຮັດຕິດໆໆມາເລີຍນີ້ ແລ້ວກໍເຮັດເປັນເສັ້ນຂຶ້ນ ເປັນເສັ້ນ ເປັນເສັ້ນ ເປັນເສັ້ນຂຶ້ນ. ຖ້າຊິຂາຍເຄື່ອງ ຂາຍທາງນີ້ກໍໄດ້ເນາະ. ຮະ? ໃຜຊິມາຂາຍທາງນີ້? ຂາຍເຄື່ອງທາງນີ້. ອັນນີ້ຫ້ອງນອນເຮົາເດ້ ຫ້ອງນອນກໍຕ້ອງໄດ້ເຮັດເຫຼັກເສັ້ນກັນໄວ້ ກໍລະນີແບບຖ້າເຈົ້ານອນຢູ່ໃນຫ້ອງ ຖ້າເຈົ້າກໍບໍ່ຕ້ອງກັງວົນວ່າຊິມີຄົນເຂົ້າມາ ມາຈອບ ມາລັດ ມານັ້ນມານີ້ນະ. ປິດ ເປີດກໍໄດ້ເນາະ. ຕອນໃດ? ກາງຄືນ. ກາງຄືນນີ້ ບໍ່ແລ້ວ ກາງຄືນກໍຕ້ອງໄດ້ປິດແຫຼະເນາະ. ກາງຄືນປິດ. ກາງເວັນນີ້ ສົມມຸດຖ້າເຈົ້າຢູ່ນອກຫັ້ນນະ ຄວາມໝາຍຄື ຖ້າເຈົ້າຢາກເປີດໃຫ້ມັນລົມໂລ່ງເຂົ້າມາ ຫຼືວ່ານອນເຢັນນັ້ນນີ້ກໍເປີດກໍໄດ້ ເພາະວ່າມີເຫຼັກເສັ້ນນີ້ ຈັກໜ້ອຍ ອັນນີ້ອ້າຍເວົ້າໄປຄ່າວໆຊື່ ບັດເຂົາເຮັດແລ້ວພຸ້ນລະ ຖ້າເຈົ້າຈັ່ງວ່າ ໂອ້ ມັນເປັນແນວນີ້ເນາະ ແນ່ ປະມານນີ້. ເປັນຈັ່ງໃດ ຫ້ອງທ່ານເຈົ້າສາມສາວງາມບໍ່? ງາມ ງາມແຮງ. ສີນີ້ຖືກໃຈບໍ່? ຖືກໃຈ. ຖືກໃຈວາສະໜາເນາະ ວາສະໜາມັກສີຂາວບໍ່? ສີຂາວ. ມັກສີຂາວ ຖືກໃຈວາສະໜາແລ້ວເນາະ ນີ້ສີກໍງາມເນາະ. ຊ່າງອຸ້ມເພິ່ນເກັບແລ້ວ ແຕ່ໂຕນີ້ນີ້ເພິ່ນຍັງຊິເກັບອີກນີ້ເນາະ ສີມັນເຂົ້າບໍ່ເຖິງ ເພິ່ນກໍຊິເກັບລາຍລະອຽດອີກ ເພາະວ່າເຮົາຕ້ອງໄດ້ເອົາໃຊ້ຟອຍປັດ ປັດ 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 ນີ້ ໂຕມັນຍ້ອຍລົງມາແລ້ວກໍເພິ່ນກໍຊິໄດ້ເກັບອີກ ເອົາສີຂາວເກັບລາຍລະອຽດ. ແຕ່ວ່າສາມສາວຕ້ອງຫາຜ້າເນາະ ນີ້ອ້າຍລືມຊື້ອັນນັ້ນມາໃຫ້ຊ້ຳ. ປັດແລ້ວນີ້ ແຕ່ມັນບໍ່ອອກ. ອະນາໄມແລ້ວບໍ່ນີ້? ຍັງບໍ່ອອກ ເຊັດແລ້ວນີ້ ເອົານີ້ເຊັດເອົາ. ເອົາຫຍັງເຊັດນີ້? ເອົາຜ້າ. ເອົາຜ້າເຊັດແລ້ວ. ໂດຍ. ມັນບໍ່ອອກ ມັນເປື້ອນຕື່ມຊ້ຳແມ່ນບໍ່? ມັນບໍ່ຍອມອອກ. ມັນບໍ່ຍອມອອກ. ໂດຍ. ແຕ່ອ້າຍແຊວວ່າຕ້ອງເອົານ້ຳຢາ ນ້ຳຢາລ້າງນະ. ນ້ຳຢາຖູພື້ນ. ນ້ຳຢາຂັດ. ແມ່ນໆໆ ມີວິທີອະນາໄມບໍ່ ເຮັດວິທີມັນ ບໍ່ຖືກນີ້ເນາະ. ເຮັດວິທີມັນກໍງ່າຍ ຈະນອນຢູ່ໄຟ. ຈັ່ງໃດຊ່າງອຸ້ມຊິວ່າເຮັດ ຖ້າເຈົ້າເຮັດນີ້ ຊ່າງຕາຊ່າງສຽງເລີຍ. ທີ່ຈິງນີ້ບໍ່ໄດ້ຈຸບນ້ຳປານນີ້ ເຮັດອັນນີ້ມັນເປື້ອນ ເອົາແບບຜ້າແຫ້ງໆມາເຊັດເລີຍນີ້. ແລ້ວກໍໂຕເຫັນບໍ່ ຖ້າເຈົ້າເຮັດເປື້ອນນີ້ ໂຕທີ່ວ່າມັນເປັນສີຢາແນວນີ້ ຕ້ອງໄດ້ເຊາະອອກ ໂຕນີ້ກໍໄດ້ເນາະ ເຊາະ ເຊາະ ເຊາະອອກ ເຫັນບໍ່ ມັນເປື້ອນໝົດນະ ມັນຈະງາມ. ໂດຍ. ວ່າຕໍ່ໄປນີ້ ເວົ້າບໍ່ໄດ້ເນາະ ຊິນອນເອົາສາດປູນອນເລີຍບໍ່? ເອົາເສື່ອປູບໍ່? ຮະ? ອີງຕາມ. ອີງຕາມເນາະ. ໂດຍ. ຄັນນອນອັນນີ້ກໍນອນໄດ້ເນາະ. ໄດ້. ໄດ້ໝົດ ງາມປານນີ້ແຫຼະເນາະ. ໂດຍ. ນີ້ຮຽບຮ້ອຍພີ່ນ້ອງເນາະ. ໂອ້ຍເນາະ ຖືວ່າເໝາະເຈາະເໝາະສົມເຂົ້າກັນອີ່ຫຼີເນາະ. ໄດ້ຫ້ອງນີ້ ອັນນີ້ກໍຄັກບໍ່? ອ້າວ ໄຂປະຕູ ໂອ້ ໄຂແລ້ວບໍ່? ໄຂອອກໄດ້ບໍ່ທາງນັ້ນ? ແຫ້ງແລ້ວຕົວນີ້ເນາະ. ໂອ້ ຄັກເນາະ ຫ້ອງນີ້ກໍເນາະ. ຫ້ອງນີ້ຄືວ່າຢາກສະອາດສະອາດແດ່ເນາະ ຫ້ອງນີ້ເນາະ. ມີຄົນຢູ່ແລ້ວກໍຈະສະອາດ. ພໍ່ເຖົ້າແລ້ວ. ພໍ່ເຖົ້າມາຢູ່ບໍ່? ໂດຍ. ກໍເລີຍນັ້ນເນາະ ໂຕນີ້ເດ ດຽວເພິ່ນຊິມາເກັບໃໝ່ ເພິ່ນຊິຊື້ຢາແນວມາໃສ່ເກັບໃໝ່ມັນ. ບໍ່ມີໃຜນະໄດ້ໄປໂຕໂອ້ຍນີ້ ໂອ້ ຄັນຕັ້ງໃຈໄປຊື້ຢາແນວອັນດຽວມັນກໍຄືວ່າໂພດ ກໍຕ້ອງໄດ້ຊື້. ຄັນມີຄົນໄປຕາໂອ້ຍແລ້ວບອກເດີ ຊິຝາກໄປຊື້ຢາແນວ ໂດຍ ມາຢານີ້ ເພາະວ່າອ້າຍຄັນມີເຄື່ອງແລ້ວຍັງ ເຄົາເຕີ ອ້າວ ນີ້ ຈຳທານີ້ເລີຍບໍ່? ແມ່ນແຫຼະ ໝາຍຄວາມເອົາຢູ່ນີ້ໄປບໍ່? ແມ່ນໆ ອັນນີ້ໄປຈຳທາເລີຍ ແມ່ນແຫຼະ ປະມານນີ້. ນີ້ຮູ້ບໍ່ ອັນນີ້ແມ່ນຫຍັງນີ້? ບໍ່ຮູ້. ເອົາມາເບິ່ງຄັນບໍ່ຮູ້. ກວ້າງນີ້ເອົາ 60 ເທົ່າບໍ່ແລ້ວເນາະ. ປະມານນັ້ນແຫຼະ ສ່ຳນັ້ນແຫຼະ. ນີ້ 60 ເປັນໂຕະຢູ່ນີ້ ນີ້ເຮັດເປັນໂຕະ ກໍແມ່ນເຮັດເປັນອັນໂຕະບ່ອນເຂົາເຈົ້າໄວ້ຖ້ວຍໄວ້ບ່ວງ ຫຼືວ່າດັງໄຟໜຶ້ງເຂົ້າ ໂດຍ ກໍໄດ້ເນາະ ດັງຢູ່ເທິງແລ້ວວ່າ ເປັນເຕົາຖ່ານເລີຍ ເປັນເຕົາເລີຍ. ໂດຍ ເອົາຖ່ານເຕົາ ເອົາເຕົາຊຸບໃສ່ນີ້ເນາະ. ຄືໄອ້ຕຸກບໍ່? ແບບນັ້ນແຫຼະ ແບບນັ້ນແຫຼະ ຄືກັນນັ້ນແຫຼະ ແບບນັ້ນແຫຼະ. ເອົາຕົວນີ້ໄປຮອດຈຳຝາເລີຍເນາະ. ແມ່ນໆ ເອົາຈຳເລີຍ ຈຳຝານີ້ເລີຍ. ອັນນີ້ຫ້ອງຄົວຕົວນີ້ ຄັນວ່າ ຄັນຊິເອົາໄປຍ້າຍໄປທາງພຸ້ນ ມັນຕິດຫ້ອງນ້ຳ ເຮັດຢູ່ເຮັດກິນ ທາງນີ້ແຫຼະງາມ ທາງນີ້ງາມບໍ່? ໂດຍ ເອົາທາງນັ້ນພຸ້ນເນາະ ທາງເຮັດກິນແຕ່ງຄົວກິນພ້ອມ ບໍ່ເອົາເດ້ເນາະ. ໄລ່ ເອົາ 60 ນີ້ມັນກອບຢູ່. ອັນນີ້ມັນແຄບເດ້ ດິນເຮົາເດ້ມັນແຄບ. ໂດຍ ຄັນດິນຍາວຊິເຮັດອອກໄປອີກກວ້າງໆເນາະ. ໂດຍ ນີ້ ແຕ່ນີ້ເທິງຫຼັງຄານີ້ເພິ່ນກໍເຮັດ ນີ້ເພິ່ນຊິເກະກໍ່ຄານເທິງທັບ ກໍ່ອີກຕົວໜຶ່ງ ອີກຝັ່ງໜຶ່ງ ຕົວນີ້ເຮັດອັນນັ້ນລະວະນີ້ ໜ້າຊັກເລີຍນະ. ອັນນັ້ນ ແມ່ນລະ ຊ່ອງລົມ ຊ່ອງລົມ ຕົວນີ້ເຮັດ ຍອດດິ້ວ ຍອດດິ້ວ ເຮັດເປັນເຫຼັກ ເປັນເຫຼັກນັ້ນ ອາໄສໃຫ້ມັນຄວັນມັນກໍອອກໄປນີ້ ເອົານີ້ເລີຍ ນີ້ຄວັນຊິອອກທາງນີ້ ແມ່ນລະ ເນາະ. ປະມານນີ້ ຄັກຢູ່ບໍ່? ຖືກໃຈຢູ່ບໍ່ນີ້? ຖືກໃຈ ຄອບຄົວວະ ຮະ? ຖືກໃຈບໍ່? ຖືກໃຈ ດີໃຈບໍ່ໄດ້ນີ້? ດີໃຈແຮງ ດີໃຈແຮງ ຈະໄດ້ເຮັດເຮືອນ ຕ້ອງຂອບບຸນຂອບຄຸນຫຼວງຕາເພິ່ນພຸ້ນແຫຼະ ຫຼວງຕາເພິ່ນຈັດເຕັມໃຫ້ເລີຍນີ້ ເຕັມລະບົບເລີຍ. ຫ້ອງນ້ຳກໍບໍ່ຈຳເປັນຕ້ອງອັນນັ້ນນີ້. ອ້າວ ພໍ່ເຖົ້າ ຂໍທາງນີ້ ໄປເບິ່ງຫ້ອງນ້ຳ. ເອົາເຊີນເລີຍພໍ່ເຖົ້າວ່າ. ໄປ ນີ້ ອັນນີ້ຫ້ອງນ້ຳ ຫ້ອງນ້ຳກໍຊິສີແຄບໆໜ້ອຍໜຶ່ງເນາະ. ພໍດີແລ້ວ ພໍດີບໍ່? ໂດຍ ພໍດີຄັກເນາະ ສ່ຳນີ້ເນາະ. ໂດຍ ອັນນີ້ກໍຄືຫ້ອງນ້ຳພີ່ນ້ອງເນາະ ຫ້ອງນ້ຳຂອງສາມສາວ. ນີ້ກໍສູງເລີຍນີ້ ເພິ່ນເຮັດສູງເລີຍເນາະ ສູງ ພໍດີເລີຍ. ແຕ່ວ່າຊິເທຄານທັບທາງດ້ານເທິງຕົວນີ້ເນາະ. ອັນນີ້ລະບົບເພິ່ນເຮັດມາດຕະຖານໃຫ້ແລ້ວເນາະ. ແຕ່ຕົວນີ້ເພິ່ນກໍຊິ ເພິ່ນຊີແລ້ວນີ້ ນີ້ເພິ່ນເອົາເຫຼັກຕົວໃຫຍ່ໆນີ້ໃສ່ນີ້ ສາມກ້ອນມາໃສ່ອັນໜຶ່ງເນາະ ສາມກ້ອນໃສ່ອັນໜຶ່ງ ປ້ອງກັນເພື່ອຍຶດເກາະຕົວນີ້ເນາະ. ແຕ່ວ່າບລັອກນີ້ມາດຕະຖານແລ້ວເພິ່ນໃຊ້ນີ້ ບລັອກຕົວນີ້ມາດຕະຖານ ກ້ອນໜຶ່ງ 7000 ພຸ້ນເດ້ນີ້ເດ້. ບລັອກນີ້ ຂອງແທ້ເລີຍ ເຫັນບໍ່? ຕົກ ກໍບໍ່ແຕກ. ທຸບນີ້ຕົກໃສ່ຕີນເຮົານີ້ບໍ່ມີແຕກ ອັນນີ້ມີແຕ່ຕີນເຮົາແຕກ. ແຕກຕີນ ຕີນເຮົາເນາະແຕກ. ອັນນີ້ຈັ່ງໃດເພິ່ນເອົາມາໃສ່ນີ້ ເພິ່ນຈັດການໃຫ້ ເຮັດແບບນີ້ເລີຍ ໃຫ້ແກຕາ ເຮັດແບບນີ້ເລີຍ ມັກແບບນີ້ເລີຍບໍ່? ບໍ່ຕ້ອງຊັດນ້ຳ ເປືອງນ້ຳ ບໍ່ມີນ້ຳ. ເປືອງນ້ຳ ບໍ່ມີນ້ຳບໍ່? ມີແຕ່ບ່ອນອາບນ້ຳກໍຢູ່ໃນນີ້ແຫຼະ. ອັນນີ້ກໍບ່ອນນີ້ ອາບນ້ຳກໍຢູ່ນີ້ກໍໄດ້ນີ້ ອາບນ້ຳ ໄດ້ ໃສ່ກະປຸຍ ນີ້ ກະປຸຍຢູ່ນີ້ກໍໄດ້ ແລ້ວກໍອາບຢູ່ທາງນີ້ເນາະ. ເວລາອາບເຂົາເຈົ້າກໍເປີດປະຕູອອກເນາະ ໃຫ້ໝູ່ເບິ່ງ. ພວກເຮົາອາບແບບໃດສະອາດບໍ່? ແກຕາ ແກຕາ ເບິ່ງແດ່ ອາບນ້ຳ ບໍ່ແຮງນະ. ຢູ່ສາມຄົນເນາະ ໂດຍ ສະດວກສະບາຍ ເຮືອນຫຼັງບັກໃຫຍ່ໆສ່ຳນີ້ ໂອ້ຍ ຫາຢູ່ໃສບໍ່ມີລະເຈົ້າເອີຍ. ດີໃຈນຳສາມສາວເດ້ວ່າເນາະ ໄດ້ເຮືອນໄດ້ຊານນຳ. ເພິ່ນຢາກມາ ເພິ່ນຢາກມາຢາມໄດ້ແນວໃດ? ຄືມາ ມື້ພຸ້ນ ມື້ສຳເລັດເສັດສິ້ນລຽບຮ້ອຍພຸ້ນ ໂດຍ ເນາະ ຈັ່ງໃຫ້ເພິ່ນມາ ມາຢາມມາເບິ່ງ. ຄິດຮອດນ້ອງນິຕາ. ຄິດຮອດນິຕາບໍ່? ຕົກໃຈ ໂອ້ ຄືງາມ. ຍັງບໍ່ໄດ້ໃຫ້ລາວເບິ່ງຈັກເທື່ອໄດ້ຮູບນີ້ເດ້ເນາະ. ອ້າຍຖ່າຍ ອ້າຍຍັງບໍ່ໄດ້ເອົາລົງ ອ້າຍບໍ່ທັນເອົາລົງ ຄວາມໝາຍຄືບໍ່ທັນເອົາລົງເຟສ ບໍ່ທັນເອົາລົງລາຍ ບໍ່ທັນເອົາລົງຫຍັງໝົດເລີຍເນາະ. ມີແຕ່ສົ່ງໃຫ້ຫຼວງຕາເບິ່ງເນາະ ແຕ່ລະຄວາມຄືບໜ້າ ແຕ່ລະຕອນ ແຕ່ລະມື້ ອ້າຍສົ່ງໃຫ້ເບິ່ງ ໃຫ້ເບິ່ງ ໃຫ້ເບິ່ງ ໃຫ້ເບິ່ງ. ອ້າຍມັກແບບເຊີໄພ ຮອດມື້ສຳເລັດລຽບຮ້ອຍ ອ້າຍຈັ່ງເອົາລົງໂຊເລີຍ ໃຫ້ຄົນອື່ນວ່າ ໂອ້ ປານນີ້ເລີຍບໍ່ ຈັ່ງຊີ້ຫັ້ນນະ. ມັກແບບນັ້ນເນາະ ເພາະວ່າຫຼາຍຄົນກໍໄດ້ຕິດຕາມໃນຄລິບໄປເລີຍເດ້ ກໍຮູ້ແລ້ວເດ້ ຄວາມຄືບໜ້າແຕ່ລະມື້ ແຕ່ລະມື້ ແຕ່ລະມື້ເນາະ ວ່າມັນໄປຮອດໃສ ຮອດໃສ. ເອົາ ໄປອອກນອກເບິ່ງ ອ້າຍຊ່າງເຮົາກຳລັງ ອ້າຍຊ່າງ ອ້າຍທີມງານຊ່າງເຮົາ ນີ້ ອັນນີ້ເພິ່ນກຳລັງເຮັດເຕົາໄຟເນາະ ເຕົາໄຟ ເຮັດເຕົາເພື່ອໄວ້ໃຫ້ເຈົ້າຫັ້ນແຫຼະ ເຮັດອັນໜຶ້ງເຂົ້າເນາະ. ຕໍ່ໄປຕ້ອງໄດ້ດັງຖ່ານແຫຼະ. ເຮັດເຕົາຖ່ານແຫຼະ ຖ້າເຈົ້າວ່າບັດນີ້ ເຮັດເຕົາຖ່ານ ດັງຖ່ານສະບາຍ. ໄປ ຄັນເຈົ້າດັງລະ ລ້າງຫຼຸມມັນເນາະ ຍິນບໍ່? ບາງເທື່ອນີ້ດັງຢູ່ໃນນີ້ໄດ້ບໍ່? ໄດ້ ແຕ່ສັງກະສີເຈົ້ານີ້ຊິດຳເດ້. ຖ້າເຈົ້າດັງໄມ້ນີ້ ດັງໄມ້ລະແມ່ນດຳ ນີ້ ຈາກງາມໆ ເປັນຂີ້ລາຍເລີຍແຫຼະ ແຕ່ເຈົ້າຕ້ອງໄດ້ດັງຖ່ານເນາະ ເຮັດເຕົາຖ່ານແລ້ວເວົ້າ ໄດ້ 60 ເລີຍ ມາຊົນງາມໆ ນີ້ມາ ນີ້ ປະມານນີ້ພີ່ນ້ອງ. ຕັ້ງເພິ່ນນີ້ເອົາຕັ້ງ ກວ້າງບໍ່? ທາງນອກນີ້ກວ້າງບໍ່? ກວ້າງ. ໂອເຄເນາະ. ໂດຍ ໄດ້ແລ້ວເນາະ ໄດ້ມາດຕະຖານແລ້ວເນາະ. ໂດຍ. ແມ່ເລັງມາເຫັນລາວກໍຍັງມັກແລ້ວແບບນີ້ເນາະ. ລາວກໍຍັງດີໃຈນຳ. ແມ່ເລັງຍັງບໍ່ໄດ້ມາ. ບໍ່? ທາສີນີ້ເຂົາຍັງ ຍັງບໍ່ທັນເຫັນແມ່ນບໍ່? ຍັງບໍ່ທັນເຫັນ. ຍັງບໍ່ທັນເຫັນ ຍັງ. ອັນນີ້ເຂົາເຈົ້າກໍເທພື້ນໃນຄວາມໜາກັບມາດຕະຖານລຽບຮ້ອຍເລີຍເນາະ. ອັນນີ້ເນາະ ຄັນສົມມຸດວ່າບໍ່ມີປະຕູທາງອອກນີ້ ແມ່ນມັນປິດນີ້ ກໍຖືວ່າຕ້ອງອອກທາງໜ້າທາງດຽວແມ່ນບໍ່? ໂດຍ ແນ່ ແຕ່ອັນນີ້ທີມງານຊ່າງເຮັດໃຫ້ສະດວກເລີຍ ອອກໄປຫາປູກຜັກໝີ່ສີ່ຊໍເນາະ ໄດ້ໝົດສະບາຍເລີຍ. ທີມງານເພິ່ນເຮັດໃຫ້ມາດຕະຖານເລີຍ. ມາດຕະຖານ ເກັ່ງເລີຍ. ເກັ່ງເນາະ. ໂດຍ ທີມງານຊ່າງອຸ້ມເນາະ. ຖືກໃຈບໍ່? ໂດຍ. ຖືກໃຈແຮງເພິ່ນວ່າ. ໄປ ເຮົາເຂົ້າໃນມື້ນີ້ ໃຫ້ທີມງານຊ່າງເພິ່ນເຮັດວຽກເພິ່ນ ເຕີມເຕັມກຳລັງໃຈໃຫ້ເພິ່ນພ້ອມ. ນີ້ແຫຼະສັງກະສີພີ່ນ້ອງ ນີ້ຄືສັງກະສີ ຫຼືວ່າແຜ່ນອາລູຊິງທີ່ຊິໃຫ້ທີມງານຊ່າງນະມຸງທາງດ້ານຫຼັງເນາະ ເພື່ອປ້ອງກັນບໍ່ໃຫ້ຝົນສາດ ບໍ່ໃຫ້ຝົນຖືກເນາະ ກະສະດວກສະບາຍເລີຍ ປ້ອງກັນທຸກຢ່າງເລີຍທາງດ້ານນອກເນາະ. ປະຕູກະສອງຊັ້ນ ດ້ານນອກພ້ອມ ດ້ານນີ້ພ້ອມເນາະ. ເວລາ ເວົ້າງ່າຍໆຊະ ມີໂຈນມີຂະໂມຍນັ້ນນີ້ກະເຂົ້າບໍ່ໄດ້ເນາະ. ສຳຄັນກາງຄ່ຳກາງຄືນຕ້ອງອັດປະຕູປະຕ່າງໃຫ້ມັນດີເນາະ ໃຫ້ມັນຈົບມັນງາມ. ອັນນີ້ແບບນີ້ ແບບນີ້ເລີຍ. ໂຕນີ້ເປັນຊ່ອງລົມເດ້ ຊ່ອງດູດອາກາດ. ແຕ່ຖ້າເຮົາມີເງິນມີຄຳຕໍ່ໜ້າ ກະເຮົາຕ້ອງໄດ້ໃຊ້ມາຕິດໃສ່ ຕິດ ມັນເປັນອັນດູດອາກາດ ດູດອາກາດອາຍເສຍອອກທາງນອກ. ແຕ່ອັນນີ້ບໍ່ອັນນັ້ນກໍໄດ້ດອກ ອັນນີ້ ເພາະວ່າລົມມັນເຂົ້າມາທາງນີ້ຢູ່ແລ້ວ ແມ່ນບໍ່? ບ້ານເຮືອນທ່ານເຈົ້ານີ້ຄັກເດ້. ໄອ້ແນມໄປທາງນີ້ເຫັນພູ ເຫັນບໍ່ນີ້? ເຫັນພູ ເຫັນທຳມະຊາດ ເຫັນເຊລະນອງ ບໍ່ເຫັນເນາະ ເຊລະນອງເນາະ. ເຫັນພູພີ່ນ້ອງ ເຫັນພູຜາ ວິວຫຼັກລ້ານອີ່ຫຼີພີ່ນ້ອງເນາະ. ບ້ານສາມສາວ ແນມໄປນີ້ເຫັນເລີຍ ຄົນເຮັດໄຮ່ສັກເຂົ້າຢູ່ເທິງພຸ້ນເນາະ ແມ່ນບໍ່? ໂດຍ. ນີ້ພີ່ນ້ອງ ວິວສຸດຍອດອີ່ຫຼີເລີຍ. ໄປ ຍ່າງອອກມາທາງພີ້. ນີ້ແຫຼະວິວຫຼັກຮ້ອຍຫຼັກລ້ານເລີຍພີ່ນ້ອງເນາະ. ນີ້ ໂຕນີ້ເພິ່ນຊິເຮັດແບບນີ້ເລີຍ. ນີ້ເດ້ນີ້ ອັນນີ້ຊ່າງອຸ້ມເພິ່ນຊິຈອດນີ້ເນາະ ເພິ່ນຊິເຮັດໃຫ້ນີ້ ໂຕນີ້ ໂຕນີ້ດິ້ວນີ້ພໍດີງາມເລີຍຊ່ຳນີ້. ໂຕນີ້ພໍດີງາມເລີຍ. ຊ່າງອຸ້ມຊິເປັນຄົນຈອດໂຕນີ້. ອໍມາມບໍ່? ມາມ. ອໍມາມ. ໃສ່ເຄື່ອງເຂົາຈອດນີ້ງາມ. ງາມບໍ່? ກໍແນ່ນອນແລ້ວເນາະ ລະດັບຊ່າງອຸ້ມເຮັດໃຫ້ລະ ຂອງແທ້ເລີຍແຫຼະ. ຈັ່ງໃດເພິ່ນເຮັດຊິຮູ້. ໄປອອກມາພີ້ ເພິ່ນຊິຈອດອັນນະ ມັນຊິເຫຼື້ອມຫູເຫຼື້ອມຕາ. ນີ້ຢູ່ທາງຂ້າງນີ້. ອັນນີ້ຄືສີທາງດ້ານນອກພີ່ນ້ອງນີ້ເນາະ. ຢ່າຟ້າວຈັບມັນ ມັນຍັງບໍ່ແຫ້ງຕິ. ແຫ້ງແລ້ວບໍ່? ແຫ້ງກໍຍັງບໍ່ທັນລະອຽດລະອໍຄັກ. ເພິ່ນຕ້ອງທາທັບອີກໂຕນີ້ເນາະ ທາທັບອີກຊັ້ນໜຶ່ງ. ໂຕນີ້ເປັນສີຄືເຈົ້າມັກເລີຍເດ້ ວາສະໜາເດ້ເນາະ. ມັນຊິອອກມາເປັນແບບນີ້ແຫຼະສີເນາະ ປະມານນີ້. ສີມັນຊິອອກຄືສີຂີ້ເຖົ້າເນາະ. ໂດຍ. ສີໂຕນີ້ນີ້ນານເປື້ອນ ບໍ່ເປື້ອນງ່າຍສີນີ້. ຄັນສີໂຕອື່ນນີ້ ຖ້າສົມມຸດວ່າເປັນສີຟ້າບໍ ສີແນວອື່ນນີ້ ອັນນັ້ນຢູ່ ແຕ່ເປື້ອນໄວເນາະ. ເວລາຖືກປຸບແລ້ວກໍເປື້ອນເລີຍ. ແຕ່ສີໂຕນີ້ນີ້ນານເປື້ອນເນາະ ເພາະວ່າມັນເປັນສີແບບກົມກືນກັບບ້ານເລີຍເດ້ເນາະ. ເບິ່ງເດີ ເຂົາເຈົ້າຢືນຢູ່ນັ້ນ ອາຊິຖ່າຍໄກໆ. ນີ້ພີ່ນ້ອງ ກໍງາມເວີຍ ຄັກເລີຍພີ່ນ້ອງ ຖືວ່າສຸດຍອດເນາະ. ທາງລຸ່ມເພິ່ນຍັງບໍ່ທັນໄດ້ເກັບເທື່ອ ດຽວເພິ່ນກໍຊິເກັບຕີນເກັບລາຍລະອຽດມັນ ແຕ່ວ່າຄັກເດ້ ເຮົາແນມເບິ່ງນີ້ກໍຍັງຄັກພີ່ນ້ອງ ເພາະວ່າເພິ່ນເທກັນເປື້ອນ. ທີມງານຊ່າງເຮົາເຮັດງານຄຸນນະພາບເລີຍ ກັນເປື້ອນເພິ່ນເຮັດລຽບຮ້ອຍເນາະ. ອັນນີ້ເອີ້ນວ່າເທກັນເປື້ອນໂຕນີ້ເນາະ. ກັນເປື້ອນກໍຄືກັນຝົນເນາະ ຕົກໃສ່ນ້ຳຂີ້ດິນຂີ້ຕົມ ແລ້ວຟົງໃສ່ຝາຜະໜັງ ມັນຊິບໍ່ງາມ. ຕົວນີ້ງາມເລີຍເດ້ນີ້ເນາະ. ໂດຍ ງາມ. ຖືກໃຈຢູ່ບໍ່ແບບນີ້? ຖືກໃຈ. ເຮັດນີ້ ຫຼືວ່າບໍ່ໃຫ້ມີນີ້ເລີຍ? ຮະ? ບໍ່ ນ້ອງຄິດວ່າຕອນແລກໆ ຄິດວ່າບໍ່ມີນີ້ ນ້ອງຄິດວ່າປ່ຽນແທ້ລະ ຄັນໃສ່ນີ້ ເພາະວ່າຝົນຕົກມັນຊິຕົກສາດອະ ຕົກດິນແລ້ວມັນກະ ເປື້ອນເນາະ. ໂດຍ ກະເດັນທາງນີ້ ມັນກະເດັນຖືກ ມາຖືກຝາຜະໜັງເນາະ. ໂດຍ. ແຕ່ອັນນີ້ເພິ່ນເຮັດໃຫ້ແລ້ວເດ້ ຕົວນີ້ເນາະ. ງາມເບິດ ຢ່າງ ງາມເນາະ. ໂດຍ ເບິດທຸກຢ່າງ ຕິບໍ່ໄດ້. ບໍ່ມີບ່ອນຕິແມ່ນບໍ່? ບໍ່ມີບ່ອນຕິ. ຄັກ ງາມ ຖືກໃຈ ບໍ່ມີບ່ອນຕິເນາະ. ປະຕູມ້ວນກະງາມຄັກເນາະ ແລ້ວກະທາງດ້ານນອກນີ້ເພິ່ນກະເຮັດໃຫ້ລະອຽດລະອໍເລີຍ. ມາເບິ່ງທາງດ້ານຫຼັງບາດນີ້ ທາງດ້ານພີ້. ນີ້ ນີ້ທາງດ້ານຫຼັງພີ່ນ້ອງເນາະ ດ້ານຫຼັງ ດ້ານຫຼັງເຮືອນຕາມສາວເພິ່ນ. ຕໍ່ໜ້າໄປກະ ຖ້າສົມມຸດມື້ໃດຝົນຕົກກະດັງໄຟຢູ່ໃນ ຖ້າມື້ໃດຝົນບໍ່ຕົກກະຢາກມາດັງຢູ່ນອກ ຊົມວິວກະມາດັງຢູ່ນີ້ແມ່ນລະວະ? ໂດຍ. ຄັກເດ້ນີ້ ເຫັນບໍ່? ອັນບ່ອນປະຕູນີ້ກະພໍດີສູງ ພໍດີງາມເນາະ. ພໍດີງາມບໍ່? ພໍດີບໍ່ ຫຼືວ່າເອົາຕ່ຳກວ່ານີ້? ເພາະວ່ານ້ອງສູງ ກໍຕ້ອງເອົາວ່າເອົາສູງແຫຼະ. ເອີ ນີ້ພໍດີເດ້ນີ້ເຈົ້າ ນີ້ເນາະ ພໍດີງາມສ່ຳນີ້ເນາະ. ໂດຍ. ເອີ ຄັນເອົາຕ່ຳ ຄົນສູງ ຄືເຮືອນນ້ອງຕ່ຳຕະຫຼອດ ຕ່ຳຕະຫຼອດ ຫົວໂນເນາະ. ໂດຍ. ໂນ ໂນຕະຫຼອດເລີຍເນາະ. ບໍ່ສູງ ບໍ່ສະບາຍ ຕ່ຳຕະຫຼອດ ໜ້າປະຕູເຮືອນ. ອັນນີ້ໂອເຄເນາະ. ໂດຍ. ນີ້ເດ້ ເທິງແມ່ນບໍ່? ເອີ ອັນນີ້ຈັກມັນສູງ ເຕ້ຍນີ້ ມັນເຕ້ຍບໍ່? ໂດຍ. ສ່ຳກັນນັ້ນແລ້ວ. ຂ້ອຍກໍຊະນະ ຂ້ອຍສູງ. ເຈົ້າສູງກວ່າບໍ່? ໂດຍ. ເອີ ຍັງຊິຍືດອີກ ເຈົ້າຍັງຊິຍືດສູງ. ມີແຕ່ຂ້ອຍເຕ້ຍ. ບໍ່ໄດ້ເຕ້ຍ ເຈົ້າກໍພໍດີງາມ. ຄັນຄົນເຕ້ຍລະຄືແມ່ນິຕາພຸ້ນ ເຕ້ຍອີ່ຫຼີນະ. ເຊື່ອແມ່ນິຕາຊ່ຳໜ້າຮັກ. ເຕ້ຍນ້ອຍ ນ້ອຍໆ ບໍ່ແມ່ນເຕ້ຍນ້ອຍນະ ຄົນນ້ອຍ ຄົນກຶ້ຍໆ ແມ່ນບໍ່? ໂດຍ. ກຶ້ຍໆ ເນາະ ນ້ອຍໆ ເນາະ. ໄປ ແກັດໆ ບໍ່? ໄປ ຍ່າງມາທາງໜ້າແບບນີ້ເນາະ. ຖືວ່າອັບເດດໃຫ້ເຫັນນຳກັນໝົດແລ້ວພີ່ນ້ອງເນາະ. ນີ້ແຫຼະຄືບ້ານຂອງສາມສາວເພິ່ນ. ໄປ ໄປນັ່ງຢູ່ສາດພວກເຮົາບັດນີ້ ໄປນັ່ງຫຼິ້ນຢູ່ສາດພຸ້ນ ງາມໆ ພຸ້ນເນາະ. ໃຫ້ທີມງານຊ່າງເຮົາເຮັດວຽກເຮັດງານເນາະ. ຈັກໂມງແລ້ວດຽວນີ້? ຮະ? ເອີ ຕັ້ງນັ່ງ ອັນນີ້ ເອີ ສັ່ນໄວ້ນັ້ນ ຕັ້ງນັ່ງໄວ້ ໄປອັນນັ້ນ ຕັ້ງນັ່ງໄວ້ຫຼິ້ນໂທລະສັບ. ໂອ້ ພີ່ນ້ອງ ບ່ອນຫຼິ້ນໂທລະສັບຢູ່ພຸ້ນເດ້ ໄປຢືນຫຼາຍບໍ່ໄດ້ ເລືອດລົງແຂ້ງເນາະ. ເອົາແກະອອກໃຫ້ແດ່ອັນໜຶ່ງ ອ້າຍຊິໄດ້ນັ່ງສຳພາດ. ສະບາຍ. ອັນນີ້ແມ່ນິຕາ ຕັ້ງແມ່ນິຕາຈັດໃຫ້ ອັນນີ້ ເວລາໄປແຄມປິງໄປນັ້ນໄປນີ້ສະບາຍ. ອອກ ດຶງອອກ ເອີ ດຶງພີ້ ດຶງນີ້ ເອີ ດຶງເລີຍ ມາ. ອັນນີ້ລົດຂາຍຕູ້ ຂາຍເສື່ອ ຂາຍຜ້າຫົ່ມ ຂາຍໝອນ ຂາຍສາດມາແລ້ວພີ່ນ້ອງ. ໂອ້ ສະດວກສະບາຍເນາະ. ຕົວນີ້ແມ່ນຕັ້ງນັ່ງ ເອົາມານັ່ງ ສະດວກສະບາຍ. 300,000 ປາຍ. ຕົວນີ້ບໍ່? ແມ່ນິຕາຊື້ຈັກເທົ່າໃດ? ບໍ່ແມ່ນເກືອບລ້ານພຸ້ນນີ້ ຕົວນີ້ນະ. ຮະ? ມັນມີເປັນຊຸດຄົບໝົດເລີຍ ສັ່ງມາແຕ່ວຽງຕົວນີ້ເນາະ. ປະມານນີ້ແຫຼະ. ອັນນີ້ໄວ້ເວລາໄປນັ່ງແຄມປິງນັ້ນນີ້ເດ້ ສະດວກສະບາຍເນາະ. ໂດຍ. ຄັກເດ້ນີ້ ບໍ່ເຈັບແອວ ບໍ່ເຈັບຫຼັງເຈັບແອວ. ໄປຫຼິ້ນຢູ່ແກ້ງ ຢູ່ແກ້ງ ເອີ ໄປຫຼິ້ນຢູ່ແກ້ງ ໄປນັ່ງຫຼິ້ນເນາະ ຄັກເລີຍ. ຫຼືວ່າໄປຫຼິ້ນຢູ່ພູນັ້ນກໍໄດ້ ຢ່າໄປແນມມັນເດ້ ຢ່າບອກແກ້ວຕາຈະແນມ ເວລາເຂົາເຈົ້າຈອດນະ ມັນຊິເສຍແສງຕາ. ທົ່ງກາປ່າແປກເນາະ. ໂດຍ. ແມ່ນິຕາໄປແລ້ວ ໄປແລ້ວ ແມ່ນິຕາໄປບໍ່? ວັນທີ 1 ເດືອນ 6 ແມ່ນິຕາໄປບໍ່? ຮະ? ວັນທີ 1 ເດືອນ 6. ວັນທີ 1 ເດືອນ 6. ໂດຍ. ບໍ່ ບໍ່ໄດ້ໄປ. ວັນທີ 6 ວັນທີ 1 ເດືອນ 6. ເອີ ໄປໃສ? ຮູ້ແຕ່ດົນແລ້ວ. ແຕ່ດົນເນາະ. ເອີ ຮູ້ໄປກັບອ້າຍແຕ່ດົນແລ້ວເນາະ ແຕ່ປີກາຍປີກ່ອນພຸ້ນທີ່ໄປນຳກັນ. ເອົ້າ ຖືວ່າເຮືອນສາມສາວເນາະ ກໍຖືວ່າຄ່ອນຂ້າງວ່າຢາກສົມບູນແລ້ວເດ້ເນາະ. ໂດຍ. ຍັງແຕ່ທາງດ້ານຫຼັງເນາະ. ໂດຍ. ຍັງແຕ່ເຮືອນ ເອີ ຍັງແຕ່ເຮືອນຄົວກັບຫ້ອງນ້ຳ. ໂດຍ. ແລ້ວກໍຖືວ່າເສັດສິ້ນຮຽບຮ້ອຍເນາະ ທີມງານຊ່າງກໍຊິໄດ້ເດີນທາງກັບແລ້ວບັດນີ້ເນາະ. ໂດຍ. ແລ້ວ ຍັງບໍ່ຮອດ ຍັງບໍ່ຮອດທິດແລ້ວ. ຍັງບໍ່ຮອດທິດເນາະ. ໂດຍ. ກໍຄາດວ່າໜ້າຈະສຳເລັດເນາະ ເຮືອນຂອງສາມສາວນີ້ຫັ້ນນະ. ກໍຖືວ່າສົມບູນ ສາມສາວກໍຊິໄດ້ມາຢູ່ພີ້ ແມ່ນບໍ່? ໄດ້ຢູ່ ຊິໄດ້ຢູ່ເຮືອນແລ້ວບັດນີ້ເນາະ. ຕໍ່ໄປກະເຮົາກໍຕ້ອງໄດ້ເຮັດ ຕ້ອງໄດ້ລົງທຶນເຮັດນັ້ນເຮັດນີ້ຕໍ່ໄປເນາະ. ໂດຍ. ຕ້ອງໄດ້ເຮັດ ຕ້ອງໄດ້ຫາ. ເອົ້າ ກະຄລິບນີ້ກະຊິຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເນາະ. ເນາະ ກະເຮົາກະໄດ້ສຳພາດທັງສາມອ້າຍນ້ອງເພິ່ນໄປແລ້ວ. ສາມອ້າຍນ້ອງເພິ່ນກະດີມົກດີໃຈຫຼາຍເນາະ. ເອົາໃຫ້ນັ່ງ ນັ່ງ ນັ່ງພັບພຽບ ນັ່ງ. ເອົາລົງພີ້ກໍໄດ້ແຂ້ງນະ ເອົາລົງຈົນ ເຮັດແນວນີ້ ເຮັດແນວນີ້ ແນວນີ້ແຫຼະ. ເອົາ ເອົາ ຖືວ່າມາຮອດນີ້ກໍຢາກໃຫ້ສາມສາວເພິ່ນເນາະ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນ ກໍຄືຫຼວງຕາຈິວເພິ່ນເນາະ. ຢາກໃຫ້ທັງສາມສາວເພິ່ນບອກຄວາມໃນໃຈເນາະ ໃຫ້ຫຼວງຕາເພິ່ນ ທີ່ເພິ່ນສ້າງບ້ານຫຼັງນີ້ໃຫ້ຈົນຄົບທຸກຢ່າງ ຈົນບໍ່ມີສິ່ງໃດທີ່ວ່າຂາດເຫຼືອໄປ. ມີແຕ່ ຄົບທຸກຢ່າງ ເພິ່ນຈັດເຕັມລະບົບເລີຍ. ເອົ້າ ຂອບໃຈເພິ່ນບາດນີ້. ຂໍຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາ ທີ່ເມດຕາລູກຫຼານທັງສາມຄົນ. ຂໍໃຫ້ຫຼວງຕາຈິວສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ. ສາທຸ ສາທຸ ສາທຸ. ໂອເຄ ເອົາ ໂອເຄ ພີ່ນ້ອງ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ແຕ່ເຮົາທັງສາມແມ່ນ້ອງຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບ